ດີ ແລະ ສະຫວັດດີເດີ. ມື້ນີ້ກໍມາພົບພໍ້ກັບສາວນາງບ້ານດົງມະແງວອີກແລ້ວ ພໍ່ແມ່ພີ່ນ້ອງ. ວ່າຊິໄປທາງໃດ? ສາວນາງຊິໄປຢ້ຽມນ້ອງກະແຕຢູ່ສະຫວັນນະເຂດພຸ້ນແຫຼະ ພໍ່ແມ່ພີ່ນ້ອງ. ສາວນາງກໍຊິມີແຕ່ເຂົ້າແຫຼະ ເພາະວ່າແນວກິນກໍບໍ່ມີ ພໍ່ແມ່ພີ່ນ້ອງ. ສາວນາງກໍບໍ່ໄດ້ໄປຫາ ເພາະວ່າກ່ອນໆຫັ້ນ ຕອນນ້ອງກະແຕຍັງຢູ່ເຊໂນ ສາວນາງກໍເກັບຖ້ວຍເກັບບ່ວງເກັບມ້ຽນໄປສົ່ງໝໍ້ແຫກແຕກກະໂປະທີ່ບ່ອນເຮັດງານນຳນ້ອງກະແຕ ເຮັດງານອັນບຸນແຈກຫາແມ່ເພິ່ນ ພໍ່ແມ່ພີ່ນ້ອງ. ແລ້ວກະຫຼັງຈາກຫັ້ນກະງົວສາວນາງກະບໍ່ເຫັນ ຕັ້ງແຕ່ມື້ເຮັດບຸນນຳແມ່ນ້ອງກະແຕຫັ້ນແຫຼະ ງົວສາວນາງກະບໍ່ເຫັນໄດ້ສີ່ຫ້າມື້. ສາວນາງກະໄປຫາງົວ ພໍ່ແມ່ພີ່ນ້ອງ ຫາງົວແລ້ວຄ່ຳມາ ມື້ທີສາມມາແລ້ວ ປັດຫຼານບັດໄປແກ່ເອົາເຂົ້າ ແກ່ເອົາເຂົ້າປັດລົດໄຖຫັ້ນແຫຼະ ດີດຫຼານອີກ. ສາວນາງກໍໄດ້ມາເຜົາຫຼານຢູ່ເຮືອນແມ່ໃຫຍ່ຂອງສາວນາງພຸ້ນແຫຼະ ພໍ່ແມ່ພີ່ນ້ອງ. ກໍໄດ້ຍ່າງຫຼານອີກສອງຄືນ. ສາວນາງກໍໄດ້ ໂອ້ຍ ຈັກໄປສັ່ງໂຊລະບຸນຊື່ ພໍ່ແມ່ພີ່ນ້ອງ. ມື້ນີ້ສາວນາງກໍເລີຍຊິໄປຫານ້ອງກະແຕຢູ່ສະຫວັນນະເຂດພຸ້ນແຫຼະ ພໍ່ແມ່ພີ່ນ້ອງ. ສາວນາງກໍຊິຂີ່ລົດສາຍທາງໄປ ເພາະວ່າລົດຈັກສາວນາງກໍບໍ່ກ້າໄປ ມັນໄກເກີນໄປ ພໍ່ແມ່ພີ່ນ້ອງ. ສາວນາງກໍຢ້ານລົດຢ້ານລາງເນາະ. ໄປຊັ້ນກໍໄປຊົມໄປເບິ່ງໄປຕິດຕາມໄປຖາມໄປໄຖ່ນຳກັນ ພໍ່ແມ່ພີ່ນ້ອງ ວ່າເປັນຈັ່ງໃດເນາະ. ສາວນາງກໍບໍ່ໄດ້ໄປຫາເພິ່ນກໍເຫິງເຕີບແລ້ວ. ສາວນາງກໍຊິຖ່າຍໃຫ້ພີ່ໃຫ້ນ້ອງເບິ່ງຄືເກົ່າແຫຼະ ພໍ່ແມ່ພີ່ນ້ອງ. ໄປ ສາວນາງກໍຊິອອກໄປລັດລົດຢູ່ທາງພຸ້ນແຫຼະ. ແລະຕອນນີ້ລະສາວນາງກໍຕຽມເອົາເຂົ້າ ແຕ່ບໍ່ມີແນວກິນກະຢ່າມັນ ໄປຊື້ຢູ່ພຸ້ນແຫຼະ ພໍ່ແມ່ພີ່ນ້ອງ. ລົດແຫຼະ ພໍ່ແມ່ພີ່ນ້ອງ ເປັນສາວນາງ ບໍ່ມີຄົນເລີຍ ລົດຄັນນີ້ນະ ສາວນາງຂີ່ຜູ້ດຽວ. ກຳລັງສາວນາງຂຶ້ນລົດໄປແລ້ວນະ ສາວນາງຂຶ້ນລົດໂດຍສານ ບໍ່ມີຄົນໂດຍສານເລີຍ ສາວນາງຢູ່ຜູ້ດຽວ. ສາວນາງແຍກເພິ່ນໄປສົ່ງຢູ່ໂຮງໝໍພຸ້ນແຫຼະ ພໍ່ແມ່ພີ່ນ້ອງ. ເນາະ ພໍ່ແມ່ພີ່ນ້ອງ ສາວນາງກໍມາຮອດໂຮງໝໍຮຽບຮ້ອຍ ແຕ່ຍັງບໍ່ໄດ້ເຂົ້າຫານ້ອງກະແຕເພິ່ນ ເພາະວ່ານ້ອງກະແຕເພິ່ນກະ ເພິ່ນຍັງຄາໝໍຍັງກວດຢູ່ ພໍ່ແມ່ພີ່ນ້ອງ. ສາວນາງກໍຖ້າໃຫ້ໝໍເພິ່ນກວດແລ້ວ ສາວນາງຈຶ່ງຊິເຂົ້າໄປເນາະ ເພິ່ນຢູ່ໃນພຸ້ນແຫຼະ. ສາວນາງກໍມາຮອດຮຽບຮ້ອຍ ຮອດໂຮງໝໍແລ້ວ ຂີ່ລົດສາຍທາງມາ ພໍ່ແມ່ພີ່ນ້ອງ. ສາວນາງກໍຊິຖ່າຍເບິ່ງ ຊິຖາມເບິ່ງນ້ອງເພິ່ນເປັນຈັ່ງໃດແລ້ວເນາະ. ສາວນາງກໍບໍ່ໄດ້ມາກໍສອງສາມມື້ແລ້ວ ພໍ່ແມ່ພີ່ນ້ອງ. ສາວນາງຫາກໍມາມື້ນີ້. ຊັ້ນສາວນາງກໍຈັກໜ້ອຍໝໍເພິ່ນອອກ ສາວນາງກໍຊິຖ່າຍໃຫ້ພີ່ນ້ອງເບິ່ງອີກຄືເກົ່າ ວ່າເປັນຈັ່ງໃດມາຈັ່ງໃດເນາະ ນ້ອງເພິ່ນຊິໄດ້ຜ່າມື້ໃດເນາະ ພໍ່ແມ່ພີ່ນ້ອງ. ນ້ຳໂຂງ ພໍ່ແມ່ພີ່ນ້ອງເດ້ ທາງພຸ້ນກໍເປັນປະເທດໄທເນາະ ຢູ່ຝັ່ງພຸ້ນ ມັນມີເກາະຢູ່ຫວ່າງກາງ ພໍດີມາຕິດກັນເລີຍ ໝໍແຂວງຕິດ. ຕອນນີ້ສາວນາງຍັງເຂົ້າໄປບໍ່ໄດ້ ເພາະວ່າໝໍເພິ່ນຍັງກວດນ້ອງກະແຕຢູ່ ສາວນາງກໍເລີຍຢູ່ຖ້າທາງນອກ ພໍ່ແມ່ພີ່ນ້ອງ. ຖ້າໃຫ້ໝໍເພິ່ນກວດແລ້ວ ສາວນາງຈັ່ງຊິເຂົ້າໄປ. ເປັນປະເທດໄທຢູ່ຝັ່ງພຸ້ນ ມີນ້ຳໂຂງ. ນາງກໍຖ້າໃຫ້ເພິ່ນຕວດແລ້ວ ສາວນາງຈັ່ງຊິເຂົ້າໄປ. ໝໍເພິ່ນກຳລັງກວດຢູ່ຕອນນີ້. ມາຮອດແລ້ວ ຍ່າງຂ້າມໂສ້ໄປເອງເນາະ ມາທາງອີກ ແມ່ນບໍ່ວະ? ດຽວເບິ່ງດູ ບໍ່ແມ່ນ ດຽວຂວາ ທາງຂວາ ທາງໃດວະ? ຢູ່ທາງໃດ? ນາງກາຍແລ້ວບໍ່? ຄືວ່າຫ້ອງນີ້ແຫຼະເນາະ ນີ້ນະເນາະ ນີ້ນະເນາະ ເຂົ້າຫວ່າງນີ້ ຂວາມືນີ້ ແມ່ນໆ ນີ້ໆ ເຂົ້າໂຊນຕະປານີ້ ແມ່ນລະວະ ເອີນາ ແມ່ນແຫຼະ ແມ່ນແຫຼະ ເຂົ້າໄປໜ້ອຍໜຶ່ງແລ້ວກໍລ້ຽວ ເອົາໄປລັດເອົາເພິ່ນໄດ້ລະ ຮະ ມີຫຍັງເກາະ ພໍດີແລ້ວ ເປັນໄງບາດນີ້ ປວດທ້າຍ ປວດທ້າຍ ປ່ຽນເພີດປະ ໄປບໍ່ໄດ້ແລ້ວ ຄັນບໍ່ຂີ້ໃສ່ ໄດ້ໄປຫ້ອງນ້ຳບໍ່? ໄປບໍ່ໄດ້ຫວາ? ມາແບບບໍ່ເກາະບໍ່ກາ ໂດຍ ສະບາຍດີເດີ. ຕົກໃຈ ບໍ່ລົງໄວ້ນາງ ມາຜູ້ດຽວບໍ່? ແມ່ນ ຂີ່ລົດສາຍທາງມາ. ມາ ຂ້ອຍກໍມາແຕ່ເຫິງເຕີບແລ້ວ ເພາະວ່າໝໍເພິ່ນຍັງກວດ ຂ້ອຍກໍເລີຍບໍ່ໄດ້ເຂົ້າມາ ຂ້ອຍກໍຢູ່ນອກ. ແມ່ນບໍ່? ແມ່ນ. ຈະໄປນັ່ງຢູ່ທາງໃດ ຄືບໍ່ເຫັນ? ນັ່ງຢູ່ທາງພຸ້ນ. ນັ່ງໄປຕາກແດດຢູ່ທາງ ນັ່ງຢູ່ນອກ. ສະບາຍດີເດີ ສອງສາວ. ໂດຍ ໂດຍ ສະບາຍດີ. ເປັນໄລ ມັນມືດແລ້ວພີ່ນ້ອງເນາະ. ຂ້ອຍກໍມາຮອດກະເຫິງເຕີບແລ້ວ. ມື້ນີ້ຄັນມານັ້ນ ເຂົາເຈົ້າຖ່າຍກໍຊ່ອຍກັນເນາະ ຈະໄດ້ມ້ຽນໃຫ້ເຈົ້ານີ້ນະ. ເອີ ເອົ້າ ເຮັດໄດ້ມ້ຽນຂີ້ມ້ຽນເຫ່ຍຊ່ອຍກັນນີ້ແຫຼະ. ຊັ້ນມັນກໍບໍ່ໄດ້ເນາະ. ເອີ ບໍ່ແມ່ນ ເປັນໄດ້ລະ? ເຈັບທ້ອງຄືປວດຖ່າຍນີ້ແຫຼະ ເພາະວ່າບໍ່ໄດ້ກິນເຂົ້າຕັ້ງແຕ່ຕອນ 10 ໂມງກາງຄືນ. ຕອນນີ້ກໍຍັງບໍ່ໄດ້ກິນເລີຍ. ແມ່ນກະເພາະບໍ່? ບໍ່ແມ່ນ. ເພິ່ນໃຫ້ອົດເຂົ້າບໍ່? ແມ່ນ ເພິ່ນໃຫ້ອົດເຂົ້າ. ເພິ່ນຊິຜ່າມື້ໃດ? ມື້ນີ້. ໂອ້ ໂດຍ ໂດຍ ສະບາຍດີ. ເພິ່ນຊິຜ່າປະມານຈັກໂມງ? ຕອນບ່າຍບໍ່? ໂອ້ ມີແຕ່ວ່າມີການຕຽມໂຕຕຽມໃຈ ໂດຍ ມາໃຫ້ກຳລັງໃຈມື້ນີ້. ມື້ນີ້ບໍ່ຜ່າຕັດນະ? ແມ່ນ. ໂອ້ ຂໍໃຫ້ພົ້ນຜ່ານເນາະ. ໂດຍ ຂໍໃຫ້ປອດໄພແລ້ວເນາະ ມາຢູ່ບ້ານຢູ່ເມືອງເຮົາລະບັດນີ້. ພາກັນມາລົດຫຍັງ? ເຮົານະມາກ່ອນ ເຮົາມາລົດ ອັນນີ້ລົດເຮົາເອງ. ເອີ ແຕ່ເຮົາຊິມາກ່ອນສອງສາວ ວ່າຊິລົງມາວຽກຫັ້ນເດ້ ແລ້ວເຮົາແວະມາຫານ້ອງບັດນີ້. ໂອ້ ມາກໍມາເຊົ້າຊື່ໆໄດ໋ເນາະ ນ້ອງແຕ ຍັງບໍ່ທັນໄດ້ຖ່າຍວິຊາຊ່າງແພດໝໍເພິ່ນເຮັດວຽກເພິ່ນເດ້. ແມ່ນໆ. ໄອ້ນາງກໍຄືຊິຖ້າແຕ່ດົນນັ້ນເນາະ. ແມ່ນ ຂ້ອຍກໍມາແຕ່ເຊົ້າພຸ້ນແຫຼະ ອອກໄປນັ່ງຖ້າຢູ່ນອກ ເພາະວ່າແພດໝໍເພິ່ນ ຂ້ອຍຖາມເພິ່ນກໍບອກວ່າຢູ່ຫ້ອງນັ້ນ ເບີນັ້ນເບີນີ້ ຂ້ອຍກໍໄປຖ້າຢູ່ນອກ. ໄອ້ນາງກໍເກັ່ງເນາະ ແຕ່ພວກເພິ່ນຈະມາ ເຮົາກໍຈື່ເຈົ້າເອງເລີຍນະ ແຕ່ບໍ່ໄດ້ຈື່ເລີຍ ແຕ່ພໍຫັ້ນເຮັດເຊີເວີຢູ່ເພິ່ນກໍໄດ້. ເອີ ໄອ້ນາງກໍມາມື້ແລກແມ່ນບໍ່ນີ້? ແມ່ນ. ເປັນໃດທາງອ້າຍໂທມາຢູ່ບໍ່ຊະລະ? ອ້າຍເຈົ້ານະໂທມາຖາມຢູ່ບໍ່? ນາງກໍບໍ່ໄດ້ມາແຕ່ເຫິງແຫຼະ ແຕ່ໄປຢ້ຽມຢູ່ເຊໂນພຸ້ນແຫຼະ ເພາະວ່າເມືອແລ້ວມັນກໍຍາກ ແມ່ກໍບໍ່ໄດ້ມາຈັ່ງຊີ້ແຫຼະ ຍາກກໍເລີຍແບບ ເກັບໝໍເກັບອັນນັ້ນແຫຼະ ຂອງມັນບໍ່ທັນໄດ້ແລ້ວເນາະ ເພາະວ່າຕອນແລງກໍລົດຕຳນ້ອງເພິ່ນ ມ້ຽນເຄື່ອງມ້ຽນຂອງ. ແມ່ນ ເພາະວ່າກໍໄດ້ເກັບໝໍເກັບຫຍັງ ເຫຼືອແຕ່ໝໍອັນນັ້ນກໍໄດ້ເກັບໄປສົ່ງເພິ່ນ. ທາງເອື້ອຍນາງ. ແມ່ນ ກໍເກັບຖ້ວຍເກັບນັ້ນແຫຼະ ບັດນີ້ແຫຼະ ງົວໄປສັງ ເຮົາກໍຕ້ອງໄດ້ແປງຮົ້ວແປງຫຍັງເນາະ ຂ້ອຍກໍເລີຍຢູ່ແປງຮົ້ວໃຫ້ມັນແລ້ວ ເພາະວ່າງົວມັນເຂົ້າໄປບຸກສວນຜັກ ຫຼັງຈາກຫັ້ນແລ້ວກໍງົວກໍບໍ່ໄດ້ເຫັນໄດ໋ມື້ນະ. ເອົາ ງົວກໍຫຽມພວກງົວບັດນີ້ ງົວກໍບໍ່ເຫັນ ກໍໄປຫາງົວສາມມື້. ໂອ້ ໂດຍ ສະບາຍດີ ມາຜູ້ດຽວ. ຂີ່ລົດຈັກມາບໍ່? ລົດສາຍທາງ. ສາຍທາງ. ແມ່ນ ລົດຈັກກໍບໍ່ກ້າແຫຼະເນາະ ແມ່ນ ມາແລງກໍຍັງບໍ່ໄດ້ ແມ່ນ. ຄ່າລົດມາ ຂີ່ລົດຈັກມາ. ເອີ ກໍບໍ່ແພງປານໃດ 70 ພັນມາຮອດ. ແມ່ນໆ ຈາກບ້ານມາຮອດພີ້ 70 ພັນ ຄັນຖ້າວ່າ ພະຍາຍາມເລີຍລະ ຂໍອະນຸຍາດໄດ້ລະເດີ. ເອີ ເພິ່ນໃຫ້ກາດແບບນີ້ເລີຍ. ເອີ ແບບນີ້ໃຄແນ່ເລີຍເນາະ. ເພິ່ນ ເພິ່ນຄືຢູ່ເດ້ ເພິ່ນບໍ່ໄດ້ຖາມ ເວລາເຮົາປ່ຽນຂອງເຮົາມັນກໍງ່າຍແດ່. ແມ່ນໆ ແມ່ນໆ. ແລ້ວເພິ່ນນັ້ນໄດ້ສະບໍ່ລະ ເພິ່ນໃຫ້ຜ່າຕັດບໍ່ໄດ້ສະນະ. ແຕ່ 10 ໂມງກາງຄືນ. ຊິບໍ່ໄດ້ຍິນສຽງນ້ອງປານໃດ. ສະບາຍດີລະ. ໂດຍ ສະບາຍດີລູກ. ຜູ້ເຝົ້າ ເຝົ້າ ເພິ່ນເຝົ້າເມຍເພິ່ນ. ກິນເຂົ້າກິນນ້ຳແລ້ວບໍ່ນີ້? ກິນເຂົ້າກິນນ້ຳແລ້ວ. ແລ້ວ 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 ແຕ່ທາງນ້ອງແຕຕ້ອງກົດແມ່ນບໍ່ລະ? ນ້ອງແຕກໍໄດ້ແບບສົດໃສໄດ້ມາໂອເຄ. ແມ່ນ. ຊື້ເຂົ້າ ມີເຂົ້າມາໃຫ້ເດີ. ເອົາ ບໍ່ວ່າມີຫຍັງແດ່ກໍກິນໄດ້ ເອື້ອຍກໍ ຈັກຄົນຊື້ ຈັກຄົນຊື້ ຈັກເຈົ້າກິນຫຍັງ. ຂ້ອຍແຮງບໍ່ໄດ້ແວ່ຕະຫຼາດເລີຍ ໄດ້ແຕ່ເຂົ້າມາ. ກະຢ່າວ່າກະນັ້ນກະຫາຊື້ເອົາແຖວນີ້ເອົາ ໜຶ້ງເຂົ້າມາ. ໂດຍ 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 ສະບາຍດີ ໂດຍ. ໄປກັນພີ່ນ້ອງເອີຍ. ເອົາແຕ່ເຂົ້າມາ ແລ້ວກໍມາຊື້ເອົາແນວກິນຢູ່ພີ້ກໍໄດ້ ເຂົາກໍໜຶ້ງເຂົ້າມາກະຕິບໜຶ່ງພຸ້ນແຫຼະ. ຢາກເຂົ້າມາໃຫ້ເພິ່ນບໍ່ຫຼາຍ. ແມ່ນ ກະຕິບໃຫຍ່ພຸ້ນແຫຼະ. ມີເງິນຈັກກີບເລີຍນະ ດີແລ້ວມາຮອດເຂດ. ຮະ ເອົາຂ້າວສາວໄລ່ຖ້າເດ້ ສົນຫຍັງດິວມາຢ່າງດຽວ. ງ່ວງນອນແລ້ວ. ຕັ້ງແຕ່ລົງມາພີ້ໄດ້ຖ່າຍໜັກຢູ່ບໍ່? ຍັງ. ຕຽງອັນນັ້ນວ່າຕຽງຄົວນອນ. ບໍ່ ອັນນັ້ນລາວຫາກະໄປມື້ເຊົ້ານີ້ລະວ່າເນາະ. ອັນນັ້ນກະແຂນຫັກຄືກັນ ອັນນັ້ນກະເນາະນ້ອງບອຍ. ໃຜ? ແຂນຫັກຄືກັນ ໄດ້ຕຽງຂ້າງໆ ແລ້ວເພິ່ນຫາກະເມືອວັນກີ້ນີ້ນະ. ເອີ ໄດ້ຍິນເພິ່ນເລົ່າຢູ່. ມີແຕ່ສັກຢາ ສັກຢາກິນແລ້ວມີໝົດແລ້ວ. ແຕ່ກີ້ເຮັດຍາກແມ່ນບໍ່? ພໍມາຮອດແລ້ວແຕກຕ່າງກັນເລີຍບໍ່? ໄປໃສ ໄປໃສບາດນີ້? ຜົວໄປບາດນີ້. ແຕ່ເກົ່າຄືວ່າຍ່າງໄປບໍ່ໄດ້. ເອີ ນີ້ມັນໃຫ້ຜົວດີແລ້ວບາດນີ້. ຖ່າຍບໍ່ອອກ ເຫັນໜ້າຜົວແລ້ວຖ່າຍບໍ່ອອກ. ສະແດງວ່າເຫັນໜ້າຊຸເອື້ອຍນີ້ຖ່າຍສະບາຍ. ນັ່ງທີ່ຊັ້ນຜົວກັນໃກ້ກັນ ຖ່າຍບໍ່ອອກ. ບໍ່ໄດ້ ຄືວ່າແຫຼະ ນ້ອງເພິ່ນນະ ແບບວ່າກິນເຂົ້າເຕັມທີ່ເນາະ ຖ່າຍຍາກແດ່. ເປັນຈັ່ງໃດລະ ຍັງຄ່ອຍມົກຄ່ອຍໃຈຢູ່ບໍ່? ເອີ ດີແລ້ວລະເນາະ ບໍ່ຕ້ອງໃຫ້ຄິດກະຢ່າເດີ ໃຜກໍບໍ່ໄດ້ປະບໍ່ໄດ້ຖິ້ມ ມາຫາເຈົ້າຄືເກົ່າ ໄກສ່ຳໃດກໍມາຫາຄືເກົ່າ ເອີ ກໍຍັງເປັນຫ່ວງເປັນໃຍເຈົ້າຄືເກົ່າ. ສູ້ໄດ້ຜູ້ເປັນກະ. ເວລາກາງຄືນ ເອີ ຄັນໄດ້ອັນນັ້ນແລ້ວກະໄຄດອກ ບາດນີ້ຄັນເຮົາໄດ້ຜ່າໄດ້ຫຍັງເນາະ ກະຖືວ່າມັນກະໂອເຄແລ້ວ. ແຕ່ຕອນນີ້ແລ້ວກະຢ່າມັນແລ້ວ ກະບໍ່ຕ້ອງຄິດຫຼາຍເນາະ. ໂອ້ ມັນຢູ່ນຳນີ້ແມ່ແລ້ວກະພໍ່ບໍ່? ແມ່ລ້ຽງລາວກໍຢູ່ນຳບໍ່? ແມ່ເຈົ້າກະມາບໍ່? ຢູ່ຫາ ແຕ່ວ່າລາວກະບໍ່ຄ່ອຍໄດ້ ແມ່ເຈົ້າກະມາບໍ່? ມາແຕ່ເຂົາມາເທື່ອດຽວ. ເອີ ເອີ ໂດຍ ໂດຍ ແມ່ລ້ຽງຢູ່ດອກລາວ. ໂດຍ ໂດຍ ໂດຍ. ຢ່າດອກຫຼາຍ ຢ່າງໜ້ອຍເພິ່ນກໍຍັງສະຫຼະເວລາ. ແມ່ນ ເພິ່ນກໍຍັງ ແມ່ນ ແມ່ນ ລາວອາດຈະເປັນຄົນແບບນັ້ນ. ແມ່ນ. ແບບເພິ່ນໃຫ້ກາດບໍ່ມີ ບໍ່ໄດ້ເຈັບບໍ່? ເຈັບຢູ່ ແຕ່ພໍຄົນກໍສະບາຍ. ເຂົ້າມັນຫຼຸດໂບດເດ້. ຮະ? ເຂົ້າມັນຫຼຸດໂບດ. ໂອ້ ເຈັບ. ມີຫີນໄດ້ຢູ່ທາງພຸ້ນນະ. ຮະ? ເນັ່ງຫີນໄວ້ບໍ່? ແມ່ນ ເນັ່ງຫີນໄວ້. ໂອ້ ດຶງໄວ້ບໍ່? ອັນນີ້ເດ້ ເພິ່ນວ່າຫຍັງຊະ ກະດູກແຕກບໍ່? ເຂົ້າຫຼຸດໂບກຊື່ ເອົ້າ ຖືວ່າບໍ່ໄດ້ຜ່າຕັດຊະ. ບໍ່ ມັນຫັກຢູ່. ເອີ ບ່ອນຫັກລະຢູ່ເທິງພີ້. ແຕ່ຫົວເຂົ່າລະຫຼຸດໂບກ. ໂອ້ ມັນກະສອງແບບເນາະ. ສອງຢ່າງ. ຫາກແຕ່ວ່າຄັນເພິ່ນດຶງໄວ້ຊັ້ນລະ ເພື່ອຢາກໃຫ້ຫົວເຂົ່າມັນເປັນເຂົ່າໂບກ. ແມ່ນ ແມ່ນ. ແຕ່ວ່ານີ້ຂາ ຈອງໄວ້. ບ່ອນຂາເຮົາກໍຕ້ອງໄດ້ຜ່າຢູ່ດີເນາະ. ແຕ່ຕອນນີ້ຮູ້ສຶກເຈັບບໍ່? ເຈັບ ເຈັບ ມາເຈັບຕອນຂອນແຈ້ງ ມັນເຢັນເດ້. ໂອ້ ອາກາດເຢັນເນາະ. ອາກາດເຢັນແລ້ວມັນກໍເຈັບ. ອາກາດເຢັນ ອາກາດເຢັນມັນກໍເຈັບຢູ່ແລ້ວເນາະ. ນອນຫຼັບຢູ່ບໍ່? ກະຫຼັບ ກະນອນກະປະມານ 9 ໂມງ ຕອນແລງເຮົາຈະເຈັບເດ້. 9 ໂມງ 10 ໂມງ 4 ໂມງແລ້ວເຮົາກໍຕື່ນ ມັນເຈັບ. ແລ້ວເພິ່ນກໍມາຢ້ຽມມາຢາມເລື້ອຍຢູ່ແມ່ນບໍ່? ທີ່ແພດໝໍ ມາເລື້ອຍ ເພິ່ນເຊັກຕະຫຼອດເນາະ. ເຊັກຖາມອາການຕະຫຼອດແມ່ນບໍ່? ດູແລຕະຫຼອດ. ມັນກໍຊິ ຖ້າເຈັບກໍຕ້ອງດູແລເພິ່ນຢາມເຂົາ. ຈັກຊິເຮັດເປັນຫຍັງນະພີ່ນ້ອງເອີຍ ຢູ່ໂຮງໝໍກໍມີເຈັບບໍ່ປວດແດ່ເນາະ. ເປັນອັນນີ້ແຫຼະ. ເປັນໄດ້ຕອນນີ້ ຖ່າຍອອກແລ້ວບໍ່? ສຸດເລີຍ ສຸດເລີຍ ຍັງ ຖ່າຍໂລດ ຖ່າຍໂລດ. ເອີ ມັນກະຍັງຍາກເດ້ເນາະ. ແຕ່ວ່າກະຖ່າຍອອກພາບຜົວໄປນີ້ກະເຈັບໜ້າຜົວລະຖ່າຍບໍ່ອອກເນາະ. ອ້າວ ໄປເຫັນຊຸເອື້ອຍລະບໍ່ອາຍເນາະ. ຕົກລົງແມ່ນອາຍຜົວຫຼືວ່າອາຍເອື້ອຍ? ອາຍຜົວ ແລ້ວຈະໃຫ້ຜົວໄປນະ. ເຮັດໃດບໍ່ອາຍແລ້ວຜົວເນາະ. ຜົວຢູ່ບັດຖ່າຍບໍ່ອອກ ບັດເອື້ອຍຢູ່ບັດຖ່າຍອອກ. ສຸດແລ້ວບໍ່? ຖ່າຍໂລດຫຼ້າ ຕາມສະບາຍ ເອົາແບບສະບາຍ ຖ່າຍບໍ່ຕ້ອງ ເພາະວ່າລາວດີເບິດ. ແລະນ້ຳໃນເພິ່ນກໍທາງຜົວເຊັດໃຫ້ຢູ່ບໍ່? ມື້ເຊົ້າເພິ່ນຊິເຊັດໃຫ້ ແຕ່ບໍ່ມາເອົາ. ມານ 9 ໂມງ 10 ໂມງຈັ່ງເຊັດ. ເອີ ກໍຊ່ວຍໆກ່ອນກໍ ໄດ້ ຊ່ວຍລ້າງໜ້າເອົາກໍໄດ້ເນາະ ເຊັດໜ້າເຊັດຕານະ ເພາະມັນອັນນີ້ຊື້ ອັນນີ້ເພິ່ນກໍໃສ່ນ້ຳເກືອຢູ່ເນາະ ນີ້ເນາະ. ເພິ່ນໃສ່ນ້ຳເກືອ. ໃຫ້ແມ່ FC ເປັນກຳລັງໃຈໃຫ້ນ້ອງເຕເດີ. ໃຫ້ແມ່ FC ເປັນກຳລັງໃຈໃຫ້ແດ່ ກ່ອນເຂົ້າຫ້ອງຜ່າຕັດ. ສູ້ ເປັນກຳລັງໃຈໃຫ້ຫຼາຍໆເດີ ສູ້ໆເດີ ສູ້ໆເດີ. ໂອເຄ ເພາະວ່າເຂົ້າຫ້ອງຜ່າຕັດນີ້ມັນກໍຕ້ອງໃສ່ຢາສະຫຼົບເນາະ. ປະມານຈັກໂມງລະ? ຊ່ວງບ່າຍ ຊ່ວງບ່າຍ. ແຕ່ເຮົາກໍຢູ່ໃຫ້ກຳລັງໃຈຄືເກົ່າເນາະ. ທາງຜູ້ເອື້ອຍກໍຊິຢູ່ເປັນກຳລັງໃຈໃຫ້ ແລ້ວກໍພາມາງ່າຍດອກ ຊິເບິ່ງເຈົ້າ ຖ້າອອກມາແຕ່ຫ້ອງຜ່າຕັດເປັນຈັ່ງຊີ້. ອັນນີ້ຂໍປະຊາສຳພັນພີ່ນ້ອງຄົນເຈັບທີ່ມີລາຍຊື່ປະກາດ ໃຫ້ທ່ານເອົາບັດດຽວໄປຍື່ນເອົາຢາຂອງຄົນເຈັບ ທຸກຄັ້ງທີ່ທ່ານໄດ້ຮັບຢາ ໃຫ້ຖືຖົງຢາ. ນ້ອງເພິ່ນປ່ຽນເພີດ ເພິ່ນບໍ່ໃຫ້ຊ່ອຍ ພໍ່ແມ່ພີ່ນ້ອງ. ນາງກະ ສູ້ໆລູກເອີຍ ປ່ຽນເອງໄດ້ກະປ່ຽນເອງ ວ່າຊິຊ່ອຍເພິ່ນ ເພິ່ນບໍ່ໃຫ້ຊ່ອຍ ນາງກະເລີຍເອົາຢືນເບິ່ງເພິ່ນ ເພິ່ນເຮັດເອງເພິ່ນ. 6 ໂມງກ່ອນ 6 ໂມງນາທີ 6 ໂມງນາທີ ຕ້ອງເອົາຄົນເຈັບໄປຫ້ອງຜ່າຕັດກ່ອນ. ຈັກໂມງເພິ່ນໄປ? ເຂົາເວົ້າວ່າບ່າຍໂມງບໍ່ລະ? ຕອນບ່າຍ ຕອນເຊົ້ານີ້ຂາເດັກນ້ອຍເຂົາກໍ ໂອ້ ຂາຫັກ ໂອ້ ໃຜ? ເດັກນ້ອຍ ເດັກນ້ອຍຜູ້ຍິງ. ໂອ້ ແລ້ວຕອນບ່າຍແລ້ວເພິ່ນຊິເອົານ້ອງແຕໄປ. ໝໍມັນຫາກມີເນາະ ຜູ້ໃດຜູ້ໜຶ່ງ ຄືວ່າເປັນຄືກັນ. ມັນກໍບໍ່ແມ່ນວ່າມີແຕ່ເຮົາຜູ້ດຽວ ມັນກໍຄືກັນເບິດເນາະ ພຽງແຕ່ວ່າເຮົາຢູ່ເຮືອນລະຄືວ່າໃຜບໍ່ເປັນຫຍັງແມ່ນບໍ່? ແມ່ນ. ບັດມາພີ້ແລ້ວ ໂອ້ ມາໂຮງໝໍມີເບິດບໍ່? ເປັນໄດ້ກິນເຂົ້າກິນນ້ຳແລ້ວເຈົ້າລູກ? ກິນແລ້ວ. ໂອ້ ແມ່ກໍໄປຊື້ແນວກິນ ກໍມີແຕ່ເຂົ້າ ອັນນີ້ ຜ້າຫົ່ມຜ້າແພແມ່ນໃສຊະ? ໂອ້ ໃຫ້ລົງໄວ້ໃຫ້ກ່ອນ ເອີ ເຂົ້ານ້ຳເດ້ຊະ? ເຂົ້ານ້ຳລົງມາມ້ຽນພີ້. ພໍ່ເຖົ້າກັບແມ່ເຖົ້າໄດ້ໄປທາງໃດຊະ? ໄປຮິມໂຂງ. ໂອ້ ເບິ່ງນ້ຳໂຂງບໍ່? ເອີ ແລ້ວມີແຕ່ວ່າເຂົ້ານ້ຳ ກໍຄືວ່າເພິ່ນບໍ່ໃຫ້ປານນີ້ ກໍມີແຕ່ເອົາລົງມາມ້ຽນກັນ ລະວັງແດ່ເນາະ ຢ້ານ ກັນໝາເນາະ. ນີ້ຕັ້ງມ້ຽນແຖວນີ້ບໍ່ໄດ້ບໍ່ລູກ? ຄັນເພິ່ນບໍ່ອັນນັ້ນກໍເຮົາກໍຕັ້ງມ້ຽນທາງຂ້າງເນາະ ຄັນຊິໄປມ້ຽນພຸ້ນເຮົາບໍ່ຢູ່ບັດ. ເທົ່າໃດຊະລະ ອັນຜ່າຕັດໃຊ້ຈ່າຍ? ບໍ່ຮູ້ນະ. ເອີ ເພິ່ນ ນ້ອງຄິດວ່າຢ່າງຕ່ຳກໍ 10 ປາຍລ້ານແລ້ວເນາະ. ບໍ່ຢູ່ແຫຼະ. ຜ່າຕັດ ສະເພາະຜ່າຕັດເນາະ. ໂດຍ ໂດຍ. ເອີ ເປັນຫຍັງ ຂໍແຕ່ວ່າຄົນໄດ້ຜ່າແລ້ວກໍ ໂອເຄເນາະ ໂອເຄແຫຼະເນາະ ເລື່ອງນັ້ນດຽວຄ່ອຍວ່າກັນທີຫຼັງ ພໍກໍດຽວຄ່ອຍວ່າກັນທີຫຼັງ. ເພິ່ນກໍອຸລົມໃຫ້ຢູ່ ແຕ່ເຮົາຍັງບໍ່ມີກໍເພື່ອຫາເນາະ. ແມ່ນ. ໂອ້ ເພິ່ນໃຫ້ຢູ່ບໍ່ນີ້? ແມ່ນ. ໂອ້ ໃຫ້ໂອກາດແບບ ໃຫ້ໂອກາດແບບເຮົາໄປຫາຫຍັງ ຍາດຕິພີ່ນ້ອງ ຄົນມີກໍພໍຢືມກໍຢືມຊີ້ນະ ເພິ່ນກໍເວົ້າ ເພິ່ນໃຫ້ຊິຄຸຍກັນດອກເນາະ. ໂດຍ. ງ່າຍຢູ່ຊະ ຖ້າເປັນແບບນັ້ນ. ແຕ່ວ່າມານີ້ເພິ່ນໄດ້ຄຸຍໄດ້ຫຍັງເຈົ້າ ໃນທາງແພດເພິ່ນ? ເພິ່ນມາເບິ່ງ ມາເບິ່ງແລ້ວກໍຖາມ. ເຊົ້ານີ້ກໍເອົາເລືອດໄປກວດ ມັນຖ້າຜົນກວດເລືອດອີກ ຄັນເລືອດບໍ່ພໍນີ້ກໍຕ້ອງໄດ້ຊື້ເລືອດອີກ. ໂອ້ ເພາະວ່າເວລາ ຕ້ອງໄດ້ໃຊ້ເລືອດອີກ ຫຼາຍເນາະ ແມ່ນ ເລືອດ ຮ່າງກາຍເດ້ເນາະ ຍັງຮັບບໍ່ໄດ້ຄືວ່າແຫຼະ. ຕ້ອງກວດລາຍລະອຽດເນາະ. ການທີ່ວ່າເພິ່ນວ່າເຂົາຜ່າຕັດນີ້ເລືອດອອກຫຼາຍ ເຮົາກໍຕ້ອງໄດ້ຊື້ເລືອດສຳລອງໄວ້. ໂດຍ. ເທື່ອຄົນເຮົາຜູ້ໄປຜ່າຕັດ ເທື່ອເລືອດອອກຫຼາຍ ເຮົາອ່ອນແອ ມັນຊິເຮັດບໍ່ແລ້ວນະ. ແມ່ນ. ເຮົາກໍຢ້ານແບບ ເວົ້າງ່າຍໆ ກໍຢ້ານຄົນເຮົາໄປເລີຍກໍແມ່ນ ເພິ່ນກໍເລີຍຊື້ເລືອດປ້ອງກັນໄວ້ ໃສ່ເລືອດເພີ່ມເນາະ. ໂອ້ ຫຼາຍຊົ່ວໂມງພໍສົມຄວນເດ້ ຜ່າຕັດ ຫຼາຍຊົ່ວໂມງໄດ້ຜ່າຕັດ. ອີກຢ່າງເຮົາກໍຕ້ອງໃສ່ຢາພ້ອມເນາະ. ແມ່ນໆ ອີກຢ່າງນ້ອງເພິ່ນກໍໃສ່ຢາສະຫຼົບແດ່ ແລ້ວກໍແບບເຮົາຜ່າເລືອດມັນຕ້ອງອອກຫຼາຍຢູ່ແລ້ວຫັ້ນນະ. ແມ່ນ. ເຮົາກໍຕ້ອງໄດ້ຊື້ເລືອດ ເພາະວ່າເລືອດກໍ ເພິ່ນໄດ້ບອກຈຳນວນຢູ່ບໍ່ລະວ່າຖົງໜຶ່ງເທົ່າໃດ? ຍັງບໍ່ຮູ້ ບໍ່ໄດ້ບອກ ມີແຕ່ເພິ່ນເຮັດຈັດການໃຫ້ມັນໄດ້ລວມທີດຽວ. ມັນກໍບໍ່ຮູ້ບັນຫາ ຄັນບໍ່ມີກໍຫາຄົນບໍລິຈາກ. ໂອ້ ໂອ້ ດຶງເລືອດບໍ່? ຄັນເພິ່ນບໍ່ມີນະ ຄັນເພິ່ນມີກໍ ເອີ ຢູ່ນຳເພິ່ນ. ຄັນເພິ່ນມີກໍຖືວ່າຢູ່ນຳເພິ່ນ ຄັນບໍ່ມີກໍມີແຕ່ວ່າຫາທາງບໍລິຈາກ. ເອື້ອຍນ້ອງກໍໄດ້ ບໍ່ແມ່ນເອື້ອຍນ້ອງກໍແບບຄົນອື່ນກໍໄດ້ ຂໍແຕ່ວ່າຄົນອື່ນຈະ ເອື້ອຍນ້ອງນີ້ມັນກໍຄືຊິຍາກເນາະ. ຕ້ອງເລືອດຖືກກັນເດ້. ແມ່ນ. ເອົາໄດ້ໄດ໋ ບໍ່ແມ່ນວ່າທາງໃດທາງເອົາ. ເລືອດກູເບ ເລືອດກູເບ ເຈົ້າເລືອດຫຍັງຊະ? ບໍ່ຮູ້ ເຮົາບໍ່ເຄີຍກວດ. ບໍ່ ເຈົ້າກໍຕ້ອງໃຫ້ເພິ່ນກວດນຳກ່ອນ ເທື່ອເລືອດຖືກກັນກໍມີ. ຖືກກະເພິ່ນກໍຕ້ອງກວດ ເພິ່ນກໍຕ້ອງຮູ້ວ່າຊິເອົາໄດ້ບໍ່ ຫຼືເອົາບໍ່ໄດ້ອີກເດ້ນີ້. ຮ່າງກາຍເດ້ເນາະ. ແມ່ນ ຄັນເຈົ້າບໍ່ໄດ້ກໍຖືວ່າເອົາບໍ່ໄດ້. ແມ່ນ. ເພິ່ນຕ້ອງ ຮ່າງກາຍເປັນໄດ້ ຈັ່ງວ່າເຝົ້າເມຍນີ້ ຮ່າງກາຍນີ້ເລີ່ມຮູ້ສຶກວ່າອ່ອນເພຍຢູ່ບໍ່ ຫຼືວ່າໃດໆ? ເມື່ອຍນະ ມື້ມັນເຈັບກໍບໍ່ໄດ້ນອນ. ໂອ້ ເຈັບ ເມື່ອຍບໍ່ໄດ້ນອນຫັ້ນແຫຼະເນາະ. ແມ່ນ ພັກຜ່ອນເຮົາພຽງພໍ ອ່ອນແອຕົວນັ້ນເນາະ. ແມ່ນ ແບບນີ້ແຫຼະ ດູແລຄົນເຈັບຄົນປ່ວຍ. ເປັນຫຍັງ ສູ້ໆ ສູ້ໆເນາະ ເປັນກຳລັງໃຈໃຫ້. ກະກາງເວັນກະຄັນວ່າໄດ້ນັ້ນກະຍືດໄປນຳໜ້ອຍໜຶ່ງເນາະ. ແມ່ນ ເພາະວ່າກາງເວັນກະໄດ້ນອນຢູ່ບໍ່ຊະລະ? ບໍ່ໄດ້ນອນ ເພາະວ່າຢູ່ເປັນໝູ່ເພິ່ນເນາະ. ກາງຄືນກະຊິບໍ່ໄດ້ນອນ ບັດຜູ້ເຖົ້ານີ້ກະຊິເມື່ອຍອີກໄດ໋ບາດນີ້. ໃຫຍ່ກ່ອນ ຈຸດໃຫຍ່ເລີຍເດ້ ພີ່ນ້ອງເອີຍເນາະ. ແຕ່ສາມມື້ນີ້ນະ ມີທາງໃຜແດ່ມາ ມີແລ້ວບໍ່? ມີແຕ່ຊ່ຳນີ້ແຫຼະ. ໂອ້ ມີແຕ່ຊ່ຳນີ້ນະ. ໂອ້ ດຽວ ດຽວ ມາຢູ່ບໍ່ມື້ວານ ເຂົາວ່າ ບ່າວຍາວມາບໍ່? ມີແຕ່ບ່າວຍາວກັບບ່າວນິວ. ໂອ້ ໂອ້ ມື້ນີ້ເພິ່ນກະຊິມາອີກດອກ ບ່າວຍາວເພິ່ນກະຊິມາ. ແມ່ນ ເພິ່ນກະຊິມາອີກຄືເກົ່າຫັ້ນແຫຼະ ເພາະວ່າວານນີ້ເພິ່ນກະມາ. ແຕ່ວັນນີ້ກະເພິ່ນຊື້ມາໃຫ້ບໍ່? ແມ່ນ. ໂອ້ ກະໄດ້ ບ່າວຍາວຊື້ໃຫ້ເນາະ. ໂອ້ ເປັນໄດ້ນ້ຳໃນກະຖືວ່າຍັງຢູ່ແມ່ນບໍ່? ເດ້ ຫ້ອງນ້ຳຂ້າງໃນກະໃກ້ຢູ່ເນາະ. ໃຫ້ດອກນ້ຳ ນ້ຳເບິດກະເຮົາຊື້ເປັນແພັກໃຫຍ່ໂລດ ມັນສະບາຍເນາະ. ໂດຍ ເອົາຂວດນ້ອຍນະ ມັນຊິບໍ່ພໍກິນ. ກະແບບຊີ້ແຫຼະ ແມ່ກະຄັນຊິມານອນນຳມັນກະຍາກນັ້ນນີ້ລູກເອີຍ. ກະພໍໄດ້ແຕ່ ແມ່ນາງກະມາແລ້ວກະກັບບໍ່? ແມ່ນ ກະພໍໄດ້ແຕ່ມາຢ້ຽມ ເພາະວ່າເຮົາກະປະລູກກະເນາະ ລູກກະເພິ່ນກະບໍ່ກ້າຢູ່ ເພາະວ່າຜູ້ຍິງເດ້ຊະ. ຢ້ານເນາະ. ແມ່ນ ມາຢ້ຽມ ບໍ່ມານອນນຳ ມາຢ້ຽມກະເປັນກຳລັງໃຈແລ້ວເນາະຫຼານເນາະ. ໃຄກວ່າຊິບໍ່ມາໃກ້ຈັກດີ້ຫັ້ນນະ ຊ່ຳນີ້ກະຖືວ່າດີແລ້ວສຳລັບນ້ອງເພິ່ນ. ຖືວ່າຄົນຮັກຄົນແພງກັນແລ້ວເນາະ. ໂດຍ ຢ່າງເຮົາກະບໍ່ແມ່ນຄົນ ເຮົາກະຢູ່ນອກເດ້. ໂດຍ ເຮົາກະມາຢ້ຽມນີ້ ນ້ອງເພິ່ນກະພູມໃຈແຫຼະເນາະ. ໂດຍ ເຫັນໂທເມືອຫຍອກກັນ ຄື ຄືຊິດີຂຶ້ນແລ້ວ ເຮົາກະເບົາໃຈບາດນີ້ນະ. ຖາມນ້ອງເພິ່ນກະວ່າບໍ່ໄດ້ເຈັບ. ໂອ້ຍ ໜ້າຕານ້ອງເຕສົດໃສເດ້. ແມ່ນ ແມ່ນ ມາພີ້ເນາະ ໄຄແລ້ວມາພີ້ ຢູ່ພຸ້ນຄືວ່າມີແຕ່ໄຫ້ກັບໄຫ້ຫັ້ນນະ. ແມ່ນ. ໂດຍ ໂດຍ ເອົາຊັ້ນແຫຼະລະເອີຍ ພັກຜ່ອນ. ພໍ່ແມ່ພີ່ນ້ອງ ສາວນາງກະໄດ້ມາຫານ້ອງກະແຕເພິ່ນ ກະມາຮອດໂຮງໝໍແຂວງແຫຼະ. ສາວນາງກະແຕ່ ສາວນາງກະມາຮອດແຕ່ເຊົ້າແຫຼະ ເພາະວ່າໝໍເພິ່ນເຮັດວຽກ ເພິ່ນກວດຄົນໄຂ້ແຫຼະ ເພິ່ນກະບໍ່ໃຫ້ຖ່າຍ ເພາະວ່າເຮົາກະຍາກ ເຮົາກະບໍ່ໄດ້ຖ່າຍ. ພໍ່ແມ່ພີ່ນ້ອງ ສາວນາງກະຖ່າຍຢູ່ນອກ ເພິ່ນຫາກະແລ້ວເນາະ ຫາກະມາພໍດີພໍ້ກັບເຂົາເອື້ອຍໄລ ແລ້ວກະເອື້ອຍນີ້ ເອື້ອຍໄລ ແລ້ວກະແມ່ນວນ ພໍ່ແມ່ພີ່ນ້ອງ ກັບສາວອັນນັ້ນ ສາວຫຍັງ ສາວນາງກະລືມຊື່ເພິ່ນອີກແລ້ວ. ພາກັນມາພົບພໍ້ນຳກັນ. ຊັ້ນຄລິບນີ້ສາວນາງກະຖາມນ້ອງເພິ່ນວ່າເພິ່ນຊິຜ່າຕອນບ່າຍ. ເອົາ FC ຫຼາຍໆທ່ານເນາະ ໃຫ້ກຳລັງໃຈນ້ອງແຕເພິ່ນ ສູ້ໆແຫຼະ. ເພິ່ນວ່າເພິ່ນຊິຜ່າມື້ນີ້ຕອນບ່າຍ ພໍ່ແມ່ພີ່ນ້ອງ. ສາວນາງກະຊິຢູ່ຖ້າເບິ່ງນ້ອງເພິ່ນວ່າຊິເປັນຈັ່ງໃດເນາະ. ສາວນາງກະບໍ່ເມືອງ່າຍດອກ ຄ່ຳໆພຸ້ນແຫຼະ ພໍ່ແມ່ພີ່ນ້ອງ. ເອົາ ສຳລັບຄລິບນີ້ສາວນາງກະຊິຈົບໄວ້ສ່ຳນີ້ ກະຖ້າຕິດຕາມຄລິບໜ້າ ວ່າສາວນາງຊິຖ່າຍມັນເປັນຈັ່ງໃດ ສາວນາງກະຊິຖ່າຍອັບເດດລົງໄປໃຫ້ພີ່ໃຫ້ນ້ອງເບິ່ງຄືເກົ່າ. ສຳລັບຄລິບນີ້ສາວນາງກະຊິລາໄປແລ້ວ. ກາບສະບາຍດີ.